ກອງພົນທີ 2 ໄດ້ຈັດພິທີເຄົາລົບທຸງຊາດໃນວັນທີ 30 ມີນາຜ່ານມາ, ໂດຍການເປັນປະທານຂອງສະຫາຍພັນເອກ ສອນເພັດ ຈັນສົມ ຫົວໜ້າການທະຫານກອງພົນທີ 2, ມີບັນດາຄະນະຫ້ອງ, ພະແນກການ ຕະຫຼອດຮອດພະນັກງານນັກຮົບຈາກຫ້າອົງການກອງພົນເຂົ້າຮ່ວມ. ການຈັດຕັ້ງເຄົາລົບທຸງຊາດ ໝາຍເຖິງຄວາມມີສະຕິຕື່ນຕົວສູງຕໍ່ຊາດ, ການເຄົາລົບອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດ, ເຄົາລົບຕໍ່ການນຳພັກລັດ, ນັກປະຕິວັດ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດຕໍ່ສູ້ກູ້ຊາດຢ່າງອົງອາດກ້າຫານ, ເພື່ອນຳເອົາສັນຕິພາບ, ເອກະລາດ, ປະຊາທິປະໄຕທີ່ໝັ້ນຄົງ ຄືນສູ່ປວງຊົນລາວທັງຊາດ. ໂອກາດດຽວກັນນີ້, ສະຫາຍພັນເອກ ສອນເພັດ ຈັນສົມ ກໍໄດ້ຍົກໃຫ້ເຫັນສະພາບການຕ່າງໆທີ່ເກີດຂຶ້ນຢູ່ພາຍໃນປະເທດ ແລະ ຂອບເຂດກົມກອງຮັບຜິດຊອບ, ທັງເປັນການສະຫຼຸບຕີລາຄາຄືນການນຳພາຊີ້ນຳຂອງຄະນະພັກຄະນະບັນຊາ ແລະ ການຈັດຕັ້ງປະຕິບັດພາລະບົດບາດໜ້າທີ່ການເມືອງຂອງບັນດາກົມກອງຮາກຖານທົ່ວກອງພົນ, ບົນພື້ນຖານການຈັດຕັ້ງປະຕິບັດໜ້າທີ່ວຽກງານທີ່ສຳຄັນ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ ແລະ ແຈ້ງແຜນວຽກໃນຕໍ່ໜ້າໃຫ້ບັນດາກົມກອງໄດ້ຮັບຊາບ ເພື່ອກຽມພ້ອມຈັດຕັ້ງປະຕິບັດໃຫ້ເປັນຂະບວນການຟົດຟື້ນຕໍ່ເນື່ອງ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້.